ສະຫາຍກຳມະການກົມການເມືອງສູນກາງພັກ, ກຳມະການສູນກາງພັກຈຳນວນໜຶ່ງ ບໍ່ໄດ້ສືບຕໍ່ຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12 ອີກ. ບັນດາສະຫາຍເຫຼົ່ານັ້ນ ທີ່ປະກອບດ້ວຍ ສະຫາຍນາງ ປານີ ຢາທໍ່ຕູ້ ອະດີດກຳມະການກົມການເມືອງສູນກາງພັກ, ຮອງປະທານປະເທດ, ເປັນກຳມະການສູນກາງພັກແປດສະໄໝ, ນັບແຕ່ສະໄໝທີ 4 ເຖິງສະໄໝທີ 11, ກຳມະການກົມການເມືອງສູນກາງພັກສີ່ສະໄໝ, ສະຫາຍ ບຸນທອງ ຈິດມະນີ ອະດີດກຳມະການກົມການເມືອງສູນກາງພັກ, ອະດີດຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ກຳມະການສູນກາງພັກຫົກສະໄໝ, ແຕ່ສະໄໝທີ 6 ເຖິງສະໄໝທີ 11, ຄະນະເລຂາທິການສູນກາງພັກສີ່ສະໄໝ, ກຳມະການກົມການເມືອງສູນກາງພັກສາມສະໄໝ, ສະຫາຍພົນເອກ ຈັນສະໝອນ ຈັນຍາລາດ ອະດີດກຳມະການກົມການເມືອງສູນກາງພັກ, ອະດີດເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ກຳມະການສູນກາງພັກຫ້າສະໄໝ, ແຕ່ສະໄໝທີ 7 ຫາສະໄໝທີ 11, ຄະນະເລຂາທິການສູນກາງພັກໜຶ່ງສະໄໝ, ກຳມະການກົມການເມືອງສູນກາງພັກສອງສະໄໝ, ສະຫາຍ ສິນລະວົງ ຄຸດໄພທູນ ອະດີດກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ກຳມະການສູນກາງພັກສີ່ສະໄໝ, ກຳມະການກົມການເມືອງສູນກາງພັກສອງສະໄໝ. ນອກນັ້ນຍັງມີບັນດາສະຫາຍກຳມະການສູນກາງພັກ ເຊິ່ງປະກອບດ້ວຍ ສະຫາຍ ຈະເລີນ ເຢຍເປົາເຮີ ອະດີດກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ກຳມະການສູນກາງພັກແປດສະໄໝ, ແຕ່ສະໄໝທີ 4 ເຖິງສະໄໝທີ 11, ສະຫາຍ ຄຳໃບ ດຳລັດ, ສະຫາຍ ສົມມາດ ພົນເສນາ, ສະຫາຍ ຄຳແພງ ໄຊສົມແພງ, ສະຫາຍ ພົນໂທ ສຸວອນ ເລື່ອງບຸນມີ, ສະຫາຍ ຄຳເຈນ ວົງໂພສີ, ສະຫາຍ ຄຳພັນ ສິດທິດຳພາ, ສະຫາຍ ພົນໂທ ທອງລອຍ ສິລິວົງ, ສະຫາຍ ນາງ ອິນດາວັນ ແກ້ວບຸນພັນ, ສະຫາຍ ຄຳຂັນ ຈັນທະວີສຸກ, ສະຫາຍ ນາງ ເຂັມມະນີ ພົນເສນາ, ສະຫາຍ ບໍ່ວຽງຄຳ ດວງດາລາ, ສະຫາຍ ພົງສະຫວັນ ສິດທິວົງ, ສະຫາຍ ວັນໄຊ ແພງທຸມມາ, ສະຫາຍ ສອນໄຊ ສິດພະໄຊ, ສະຫາຍ ເລັດ ໄຊຍະພອນ, ສະຫາຍ ວຽງສະຫວັດ ສີພັນດອນ, ສະຫາຍ ພຸດ ສິມມະລາວົງ, ສະຫາຍ ບຸນແຝງ ພູມມະໄລສິດ, ສະຫາຍ ທອງຈັນ ມະນີໄຊ, ສະຫາຍ ພົນໂທ ກົງທອງ ພົງວິຈິດ, ສະຫາຍ ພົນໂທ ວົງຄຳ ພົມມະກອນ ແລະ ສະຫາຍ ບຸນຕາ ເທບພະວົງ. ບັນດາສະຫາຍທີ່ຮັກແພງ, ບັນດາສະຫາຍ